ວິທີການຝາກຖອນໂບຣກເກີ KVB ແບບງ່າຍໆ. ໂອເຄ ດຽວໃນຄລິບນີ້ເນາະ ຈະມາສອນວິທີການຝາກຖອນແບບງ່າຍໆເດີທຸກຄົນ. ໃຫ້ທຸກຄົນເຂົ້າມາໃນໜ້າໂຕນີ້ເນາະ ແລ້ວສັງເກດໄປທີ່ເບື້ອງຊ້າຍມືເນາະທຸກຄົນເນາະ, ສັງເກດໄປທີ່ເບື້ອງຊ້າຍມື ມັນຈະມີຢູ່ສາມຂີດເນາະທຸກຄົນເນາະ. ໃຫ້ທຸກຄົນຄລິກເຂົ້າໄປ ຄລິກເຂົ້າໄປໂຕສາມຂີດ. ຄລິກເຂົ້າມາປຸບ ແມ່ນເຮົາຈະເຫັນໂຕຝາກເງິນ ຖອນເງິນເນາະທຸກຄົນເນາະ. ວິທີການ ສຳລັບດຽວຈະມາສອນວິທີການຝາກກ່ອນເນາະທຸກຄົນເນາະ, ດຽວຈະມາສອນວິທີການຖອນນຳຫຼັງ. ສຳລັບວິທີການຝາກ ໃຫ້ທຸກຄົນຄລິກເຂົ້າໄປທີ່ເງິນຝາກ. ໂອເຄ ຄລິກເຂົ້າໄປປຸບ ເຮົາມາເລືອກຈຳນວນເງິນທີ່ເຮົາຈະຝາກ ວ່າເຮົາຢາກຈະຝາກເປັນ USDT ເປັນກີບເນາະ ເປັນ USDT ເນາະ ສະກຸນເງິນຫຍັງ ເຮົາກໍມາເລືອກເອົາ. ສຳລັບຂ້ອຍແມ່ນຂ້ອຍຈະມັກຝາກເປັນສະກຸນເງິນກີບເນາະທຸກຄົນເນາະ. ນີ້ມັນຈະມີຫຼາກຫຼາຍອັນໃຫ້ທຸກຄົນເລືອກເລີຍທຸກຄົນ. ນີ້ BB 20 ດຽວຂ້ອຍຈະມາສອນວິທີການຝາກເປັນກີບໃຫ້ເນາະ. ກົດເຂົ້າໄປ ແລ້ວເຮົາມາເລືອກຈຳນວນເງິນທີ່ເຮົາຈະຝາກເນາະທຸກຄົນເນາະ. ກໍລະນີທີ່ວ່າຂ້ອຍຢາກຈະຝາກປະມານໝ່ອງ 5 ລ້ານເນາະທຸກຄົນເນາະ, ປະມານ 5 ລ້ານກີບ ມັນກໍຈະຂຶ້ນເປັນຈຳນວນເງິນຢູ່ໃນນີ້ເລີຍທຸກຄົນ ນີ້ ເຫັນບໍ່? ນີ້ ແລ້ວກໍໃຫ້ທຸກຄົນມາເລືອກບັນຊີທີ່ຈະໂອນເງິນເຂົ້າເນາະທຸກຄົນເນາະ. ຄລິກເລືອກບັນຊີທີ່ຈະໂອນເງິນເຂົ້າໄປ ແລ້ວກໍຄລິກເຂົ້າໄປໂຕນຳໃຊ້ເນາະທຸກຄົນເນາະ. ອຸ້ຍ ໂຕນີ້ ໂອເຄ ແລ້ວເຮົາກໍມາສັງເກດເບິ່ງເນາະທຸກຄົນເນາະ. ຖ້າມັນໂອເຄເບິດແລ້ວກໍກົດຂັ້ນຕອນຖັດໄປເລີຍທຸກຄົນເນາະ. ຂັ້ນຕອນຖັດໄປຢູ່ເທິງເບື້ອງຂວາມືເນາະທຸກຄົນເນາະ. ຂັ້ນຕອນຖັດໄປ ເບື້ອງຂວາມື ຄລິກເຂົ້າໄປ. ໂອເຄ ແລ້ວມັນກໍຈະເດ້ງເຂົ້າມາສູ່ໃນໜ້າຕ່າງໃຫ້ເຮົາໂອນເງິນເນາະທຸກຄົນເນາະ. ລໍຖ້າແປັບໜຶ່ງເດີ ເນັດຊ້າເນາະທຸກຄົນເນາະ. ໂອເຄ ເຮົາກໍຈະເຂົ້າມາສູ່ໃນໜ້າຕ່າງປະມານນີ້. ເຮົາກໍອ່ານຂໍ້ມູນໃຫ້ຄົບລະອຽດເນາະທຸກຄົນເນາະ. ກະລຸນາຢ່າໃຊ້ບຸກຄົນທີ່ກ່ຽວຂ້ອງ ຫຼື ຄຳອະທິບາຍກ່ຽວກັບອັນນີ້ ຢ່າໃສ່ຄຳອະທິບາຍປະມານນີ້ເນາະທຸກຄົນເນາະ. ແລ້ວກໍໂອເຄ ແລ້ວເຮົາມາແຄປເອົາ QR ເນາະທຸກຄົນເນາະ. ເຮົາມາແຄປເອົາ QR ໂຕນີ້ ແຄປ ແລ້ວໄປໂອນເງິນເນາະທຸກຄົນເນາະ. ໄປໂອນເງິນ ໂອນເງິນປຸບ ກໍມີແຕ່ລໍຖ້າເງິນເຂົ້າເນາະທຸກຄົນເນາະ. ສຳລັບເວລາຝາກກໍປະມານ 5 ເຖິງ 10 ນາທີເດີທຸກຄົນເດີ ເງິນຈະເຂົ້າເນາະ. ແລ້ວມັນຈະມີເວລາຢູ່ນີ້ເນາະ ຫ້າມໃຫ້ຊ້າເນາະທຸກຄົນເນາະ. ເວລາໂອນເງິນຈະມີຢູ່ 5 ນາທີ. ໂອເຄ ດຽວຈະໄປຂັ້ນຕອນຕໍ່ໄປເນາະທຸກຄົນເນາະ ຈະເປັນວິທີການຖອນ. ໂອເຄ ສຳລັບຄົນໃດທີ່ວ່າຢາກຈະຝາກເປັນສະກຸນເງິນ USDT ກໍໄດ້ຄືກັນ. ເຮົາກໍມາເລືອກວ່າເຮົາຈະຝາກເຂົ້າໂຕໃດນີ້ USDT BEP 20. ໂອເຄ ມັນຈະມີທັງ TRC ເນາະ 20 ແລ້ວກໍ BEP 20 ເນາະ. ທຸກຄົນກໍສາມາດເລືອກໄດ້. ຖ້າຢາກຈະຝາກເປັນ BEP 20 ກໍຄລິກເຂົ້າຝາກເງິນຄືເກົ່າທຸກຄົນເນາະ. ກົດຈຳນວນເງິນທີ່ເຮົາຈະຝາກປະມານ ຖ້າສົມມຸດປະມານ 300 ຫຼຽນ ເຮົາກໍກົດໃສ່ ແລ້ວກໍມາເຊັກເບິ່ງຂໍ້ມູນເນາະທຸກຄົນເນາະ, ອັດຕາແລກປ່ຽນ 1 ຕໍ່ 1 ແລ້ວກໍກົດຖັດໄປເລີຍທຸກຄົນເນາະ. ກົດຖັດໄປຄືກັນກັບການຝາກເງິນກີບເລີຍທຸກຄົນເນາະ. ແລ້ວກໍກົດແຄປ QR ແລ້ວກໍໄປໂອນເງິນມາ ແລ້ວກໍລໍຖ້າປະມານ 5 ເຖິງ 10 ນາທີເນາະ ເງິນຈະເຂົ້າ. ແລ້ວກໍວິທີການຖອນ ໂຕທີສອງ ວິທີການຖອນເນາະທຸກຄົນເນາະ. ຄືເກົ່າເລີຍທຸກຄົນ ວິທີການຖອນ ໃຫ້ທຸກຄົນຄລິກໄປທີ່ເບື້ອງຊ້າຍມືສາມຂີດເນາະ. ຄລິກເຂົ້າໄປປຸບ ເຮົາກໍມາເລືອກໂຕຖອນ. ໂອເຄ ຄລິກເຂົ້າໄປ ຖອນ. ເຮົາກໍຈະມາເລືອກວ່າເງິນຂອງເຮົາຢູ່ໃນບັນຊີໂຕໃດເນາະທຸກຄົນເນາະ, ເງິນເຮົາຢູ່ບັນຊີໂຕໃດ. ໂຕນີ້ຂ້ອຍຈະຖອນໄປໃນ Binance ເນາະທຸກຄົນເນາະ, ຂ້ອຍຈະຖອນເປັນ USDT ເນາະທຸກຄົນເນາະ. ຖ້າຈະຖອນເປັນກີບກໍໄດ້ເດີທຸກຄົນນະ, ເຮົາຕ້ອງຢືນຢັນໃຫ້ຜ່ານກ່ອນ ເຖິງຈະສາມາດຖອນເປັນເງິນກີບໄດ້ເນາະ. ນີ້ເຮົາກໍກົດຈຳນວນເງິນທີ່ເຮົາຈະຖອນເນາະທຸກຄົນເນາະ. ຖອນ 100 ຫຼຽນບໍ່ 200 ບໍ່ ເຮົາກໍກົດຈຳນວນເງິນໃສ່ ແລ້ວກໍເອົາເລກທີ່ກະເປົາມາວາງໃສ່ເນາະທຸກຄົນເນາະ, ເລກທີ່ກະເປົາມາວາງໃສ່. ຫຼືຢາກຈະຖອນເປັນກີບກໍຄລິກເຂົ້າໄປໂຕທີສອງນີ້ ມັນຈະຂຶ້ນມາຢູ່ນີ້ເລີຍທຸກຄົນ. ມັນຈະຂຶ້ນຢູ່ນີ້ເບິດເລີຍເດີທຸກຄົນເດີ. ໂຕທີໜຶ່ງແມ່ນຈະເປັນກະເປົາຂອງ Binance, ໂຕທີສອງແມ່ນຈະເປັນບັນຊີ UBCL ເນາະທຸກຄົນເນາະ. ຢ່າງໂຕນີ້ຄືຂ້ອຍຈະຖອນໄປ Binance ເນາະ, ຂ້ອຍກໍຄລິກເຂົ້າໄປ ແລ້ວກໍກົດຈຳນວນເງິນທີ່ຈະຖອນ 300 ແລ້ວກໍເຊັກເບິ່ງ. ໂອເຄ ກົດຖັດໄປ ສຳເລັດງ່າຍໆເນາະທຸກຄົນເນາະ. ລໍຖ້າປະມານ 2 ເຖິງ 5 ນາທີເຂົ້າຖອນ, ເວລາຖອນນີ້ຈະໄວເນາະທຸກຄົນເນາະ. ກະຈະມີປະມານນີ້ເນາະທຸກຄົນເນາະ ວິທີການຝາກຖອນແບບງ່າຍໆ. ສຳລັບຄົນໃດເນາະທີ່ວ່າຢາກຈະຮູ້ລາຍລະອຽດເພີ່ມເຕີມ ກໍສາມາດຕິດຕາມເອົາໄວ້ໄດ້ເນາະ. ດຽວ EP ຕໍ່ໄປຂ້ອຍຈະມາເຮັດຄລິບສອນລາຍລະອຽດເພີ່ມເຕີມເນາະທຸກຄົນເນາະ. ແລ້ວກະ EP ຕໍ່ໄປແມ່ນຈະມາສອນກ່ຽວກັບລະບົບຂອງມັນເດີທຸກຄົນເດີ ວ່າລະບົບມັນມີອີ່ຫຍັງແດ່ເນາະທຸກຄົນເນາະ, ເຮົາປັບເງິນຢູ່ໃສ ເຮົາຄວນເຮັດຈັ່ງໃດເນາະທຸກຄົນເນາະ. ມີຫຼາຍຢ່າງໃຫ້ເຮົາເລືອກເລີຍທຸກຄົນ. ກະຈະມີປະມານນີ້ເນາະທຸກຄົນເນາະ. ຖ້າບໍ່ຢາກຈະພາດຄລິບໃໝ່ໆ ກະຢ່າລືມກົດຕິດຕາມເອົາໄວ້ເນາະທຸກຄົນເນາະ. ເຈີກັນ EP ຕໍ່ໄປ ບາຍບາຍ.